ພີ່ນ້ອງເນາະ ມາ ສາວມີນາຄຸຍກັບທາງພໍ່ແມ່ພີ່ນ້ອງ FC ກ່ອນ ກະຊິມາຕອບເນາະ ຄຳຖາມທາງພໍ່ແມ່ພີ່ນ້ອງ FC ເພິ່ນໄດ້ຄອມເມັນກັນເຂົ້າມາໃນເລື່ອງການທີ່ບໍ່ຈິດເນາະ ສາວມີນາ ສາວກິ່ງຄຳ ບ່າວແສນ ບ່າວຕ້າ ບ່າວຄຳ ຂຶ້ນມານະຄອນຫຼວງວຽງຈັນໃນຄັ້ງນີ້ເນາະ ພີ່ນ້ອງເນາະ. ໃນຄວາມເປັນຈິງກະຂຶ້ນມາ ຊ່ອງບາດນີ້ເນາະ. ມາອຸ້ມໃຈຊິເຂົ້າຫ້ອງ ບໍ່ໄດ້ ຈະວ່າໃຫ້ເຮັດແບບນັ້ນ ມັນຈະແປະໃສ່ແບບນັ້ນບໍ່ແສນ? ເອົ້າ ໄດ້ເສີຍ ໄດ້ບໍ່? ພໍແລ້ວ ໄດ້ເດ້ ຕິດໆແລ້ວ ເຈົ້າໄຂອີກບັດນີ້. ເຮັດຈົນເມື່ອຍຕິ ໂອ້ ລູນີ້ບັດເຮົາຊິອອກເປັນບໍ່ບັດນີ້ນະ? ເປັນບໍ່ ມີໂທລະສັບຕິດຕົວໃກ້ໆ. ເອົ້າ ບໍ່ແສນ ສອງຕຽງ. ອໍ ຊິນອນແບບໃດຈັ່ງຊິຄຸ້ມບາດ? ສູ່ເຈົ້າຕ້ອງແຍກກັນນອນ. ໂອ້ ແນວນັ້ນ ນອນແລ້ວ ຊັ້ນນອນ ຊັ້ນບໍ່ຄຸ້ມໄດ້ ຖ້າບໍ່ເຮັດ ເປີດໄຟ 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 ເຮີ້ຍ ເປີດບໍ່ໄດ້ປະ? ເສຍບັດອີກ. ແມ່ນບໍ່? ໂອ້ ໂອ້ ຊັ້ນ ໂອ້ ຕ້ອງສຽບບັດໃສ່. ໂອ້ຍເນາະ ເອີຍ ພີ່ນ້ອງເອີຍ. ໄດ້ແລ້ວ. ເປັນຈັ່ງໃດ ໂອເຄຢູ່ບໍ່? ໂດຍ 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 ໂດຍ. ຂາດຄືນນີ້ຢູ່ ມື້ຄືນນີ້ຜ້າຂາດ ມື້ຄືນນີ້ເນາະ. ໂອ້ຍ ແອກໍເປີດຮຽບຮ້ອຍ. ວ່າຖ້າຢາກໃຫ້ນອນຄຸ້ມກໍແຍກກັນນອນເນາະ ເຈົ້າເອີຍ. ບັດລັອກໄດ້ຊະ. ມາລັອກເລີຍສະບາຍດີວ່າຊິ ລັອກກັບບິດອັນນັ້ນເດ້ ຊິ ອໍ ເຮົາຢູ່ໃນຢູ່ແລ້ວ ອໍ ເຮົາຢູ່ໃນ ໄດ້ເລື່ອງຢູ່ ເນາະ. ແຕ່ມັນມີກ່ອນນັ້ນເນາະ ຢູ່ນີ້ ຕຽງດຽວບໍ່ມີເນາະ. ແມ່ນ ບໍ່ມີ ແຕ່ວ່າລາຄາສ່ຳກັນເນາະ ລາຄາສ່ຳກັນ ດຽວກັບມັນຕຽງຄູ່ກໍສ່ຳກັນ ກັບເພິ່ນກະດົນໆເທື່ອລູກຄ້າມາ. ປົກກະຕິນີ້ ເອີຍ ຮອດບໍ່ຮະ? 480,000 480,000 ບໍ່? ຕໍ່ຫ້ອງ ເກືອບ 500,000 ຕິ ຄູ່ນີ້ ແຕ່ວ່າອັນນີ້ເພິ່ນໃຫ້ 400,000. ເພາະວ່າອັນນີ້ຖືຖືກ ຫາຖືກສຸດເລີຍ ເນາະ ຫ້ອງແອນະ. ເພາະວ່າຄືນນີ້ຕົວເຮົານອນນະ ມັນບໍ່ໄດ້ແບບນີ້ ມັນຄົນລະເລື່ອງກັນ. ຫ້ອງລະ 150,000 ແລ້ວ ອັນເຮົານອນຄືນນີ້ນະ. ອັນພັດລົມນະ ບໍ່ໄດ້ນອນເລີຍ. ຮ້ອນກໍຮ້ອນ ຈັກມັນເປັນແນວໃດຄືນນີ້ຫາ ມັນບໍ່ຄືຢູ່ບ້ານເຮົາເນາະ. ບ້ານເຮົາວ່າຮ້ອນຢູ່ ເຮົາຄືບໍ່ໄດ້ເປັນຈັ່ງຊີ້ເນາະ. ຢູ່ທາງເຮືອນເຮົາກະບໍ່ໄດ້ແມ່ນຫ້ອງແອ ແຕ່ວ່າກະຄືວ່າ ຄືບໍ່ໄດ້ຮ້ອນສ່ຳນັ້ນເນາະ. ເອົາມາວັດນັ້ນວ່າຊັ້ນໄດ໋ ຄືເພິ່ນຊິເຂົ້າຫ້ອງຜູ້ດຽວນີ້ໄດ໋. ງຶດເດ້ເນາະ ເຂົ້າຫ້ອງເນາະ. ສະບາຍດີເດີພີ່ນ້ອງເດີ. ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ. ພີ່ນ້ອງເອີຍ ພີ່ນ້ອງເອີຍ ເອົ້າ ເຢັນເລີຍລະ ຂຶ້ນລິບເດ້ພີ່ນ້ອງ ທີ່ນີ້ຊັ້ນສາມ. ເກືອບແມ່ນແລ້ວ. ເອົ້າ ເສຍແລ້ວ ບໍ່ ບໍ່ເສຍ ບໍ່ແມ່ນເສຍ. ເອົ້າ ບໍ່ເຊື່ອຂ້ອຍ. ຮຶບ ໄປ ໃສ່ລູກໃສ່ເມຍ ຄັກກະດີເນາະ. ໂພດໂພນີ້ ຫາໄວ້ຊິບໍ່ເອົາ ໃຫ້ໃສ່ໃນກົວເຫັນວ່າກະ ມາແລງເພິ່ນວ່າໃຫ້ນອນຄົນລະຕຽງເດ້ ຄົນລະຕຽງ ຄົນລະຕຽງ ຈັ່ງບໍ່ຄຸ້ມ. ເອົາ ລອງເບິ່ງດູ ສາມີນາ ເປັນຈັ່ງໃດ. ອຶບ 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 ແຈ້ງຢູ່ທາງນີ້ ໄປ ພີ່ນ້ອງເອີຍ. ຮຽບຮ້ອຍ ໂຕ ເຢັນຈ້ວຍ ເຢັນຈ້ວຍໂລດນີ້ຮະ. ສຽບລົງ ທາງໃດກໍໄດ້. ລອງເບິ່ງ ລອງສຽບເບິ່ງ ໂອເຄຢູ່ໄດ໋ພີ່ນ້ອງເອີຍ. ພ້ອມຊິຊັກເຄື່ອງນີ້ມັນຈິ ຊຶບ ຊຶບ ຕອນນີ້ກ່ອນພີ່ນ້ອງເອີຍ ແອກໍເປີດເລີຍເນາະ ແອກໍໄດ້ ຕອນນີ້ກ່ອນ. ໂອ້ ເຢັນຈ້ອຍໆ ບາດນີ້. ໂອ້ ຄົນລະຫ້ອງເດີເຮົາເດີ. ບໍ່ໄດ້ ຄົນລະຕຽງ ເພາະວ່າຕຽງອັນນັ້ນມັນບໍ່ມີພີ່ນ້ອງເນາະ ມັນເບິດແລ້ວ. ລັອກເດ້ນີ້ພີ່ນ້ອງເອີຍ. ໂຕ ນອນຄັກແທ້ສາມີນາ. ຫ້ອງນ້ຳຫ້ອງໃນເດ້ສາມີນາ ເບິ່ງດູ. ເບິ່ງຫ້ອງນ້ຳຫ້ອງໃນພີ່ນ້ອງເອີຍເນາະ ຂໍອະນຸຍາດນຳ. ມີຄຣີມອາບນ້ຳໃຫ້ພ້ອມເລີຍ. ເອີ ຄືຢູ່ເດ້ເນາະ. ຢາສີຟັນບໍ່? ບໍ່ແມ່ນ ແມ່ນບໍ່? ອັນນັ້ນ ອັນນັ້ນ ອັນນ່າ ຢາສີຟັນ ແມ່ນບໍ່? ແມ່ນ. ຂ້ອຍລະຄິດວ່າແມ່ນບໍ່? ແມ່ນ. ເອີ ພໍແລ້ວ ແມ່ນ. ນີ້. ໂອເຄ ຖືກຕ້ອງ. ນີ້. ໂອ້ ສີທອງໂລດເປີດມາ. ມີຫຍັງແດ່ນະ? ມີໂທລະທັດພ້ອມແລ້ວ. ບໍ່ ອັນນີ້ຫຍັງນີ້ ສະບູບໍ່? ສະບູ ແມ່ນແລ້ວພີ່ນ້ອງເອີຍເນາະ. ສະບູ ຄຣີມອາບນ້ຳ ແລ້ວຈະມີອັນນ່າ ເຄື່ອງປັບນ້ຳອຸ່ນນຳແດ່. ໂອ້ຍ ຊັກເຄື່ອງ. ແລ້ວກໍເປັນສະໂຄກ ສະໂຄກແບບວ່າເຮົານັ່ງເດີພີ່ນ້ອງເດີ. ແມ່ນໆ. ແລ້ວກໍຈະມີອັນນ່າ ໂທລະທັດ ໂທລະທັດນຳແດ່ເນາະ. ໂທລະທັດ ນ້ຳຫອມເພິ່ນຫັ້ນເດ້. ຮະ? ອົບນ້ຳຫອມ ຄືວ່າແຫຼະພີ່ນ້ອງເອີຍ. ອ່ະ ລຸງພຸ້ນບໍ່? ສຽງທະລຸມບໍ່ກີ້ນີ້? ຮະ? ພີ່ນ້ອງ. ບໍ່ ສຽງເພິ່ນເຮັດຮ້ານ. ສຽງເຮັດຮ້ານ. ອໍເນາະ ຫ້ອງເຮົາຊ່ຳນີ້ຄັກແລ້ວ. ໂອ້ ຫ້ອງເຮົາກໍຄັກອີກຄົນລະແບບ. ບໍ່ ອັນນັ້ນໃດ໋. ຫືມ? ອັນນີ້ໃດ໋. ອັນໃດ? ນີ້. ໂອ້ຍ ອັນໂຊມັນ ໂຊນີ້ໃດ໋. ໂຊຊື່ໆ. ໂອ້ຍ ນອນຄັກແທ້ນີ້ຮະ. ເອົ້າ ສາມີນາເນາະ ນອນຄັກແນ່ດີພີ່ນ້ອງເອີຍ. ກໍຈະມີຫ້ອງ 400,000 ຢູ່ ບໍ່ເຄີຍນອນຫ້ອງແອຈັກເທື່ອ. ຢູ່ທີ່ສະຫວັນນະ ບໍ່ແມ່ນສະຫວັນ ຢູ່ທີ່ຫຼວງວຽງຈັນ. ຈະມີລົດໄຟນີ້ສອງດອກພີ່ນ້ອງເອີຍເນາະ ລົດໄຟສອງດອກ ມີແອແດ່ ແລ້ວກໍຈະເປັນມີຕຽງ ອັນນີ້ຄືຕຽງຄູ່ພີ່ນ້ອງເນາະ. ຍຸງຫຼາຍເນາະ. ຕຽງຄູ່ ມີກັງແດ່ ຈະມີໂທລະທັດເນາະ ໂທລະທັດ ແລ້ວກະໝໍ້ຕົ້ມນ້ຳຮ້ອນ ໄວ້ກະພຸງກະເພຫັ້ນແຫຼະ. ເລືອກເອົາ ເຈົ້າຊິນອນທາງນີ້ ຫຼືນອນທາງນີ້? ເຈົ້ານອນຢູ່ທາງໃດ ຂ້ອຍກໍນອນທາງນັ້ນ. ບະ ຄົນລະຕຽງ. ຄົນລະຕຽງບໍ່ຊະ? ຜົວເມຍໃຜຊິໃຫ້ແຍກກັນ? ອ້າວ ແມ່ນຢູ່ ວ່າແລ້ວຄືນດຽວກໍບໍ່ໄດ້. ບໍ່ໄດ້ ໃຜຊິໃຫ້ແຍກກັນເນາະ. ເຊ ເປີດດູແອ. ມັນໄກກັນໂພດແລ້ວນີ້ ເຫັນບໍ່ນີ້? ເປີດດູແອ. ເອ 26 ແລ້ວ. ມັນກໍຮ້ອນແທ້ ຫຼືວ່າເຮົາຫາເຂົ້າບໍ່? ປິດເລີຍ. ໂອ້ ປິດເນາະບັດນີ້ ໂອ້ ປິດເນາະ ວຶບ ກຳລັງ ພີ່ນ້ອງເອີຍ. ວາຍ ເປີດແອບໍ່ເປັນບັດນີ້ ເອົາເຮັດ ວ່າແລ້ວໄປ. ວາຍ ໃຊ່ນະ ວາຍ. ອໍ ນີ້ເດ້ ຂຶ້ນນີ້ ນີ້ ນີ້ 26 30 ເດີ. ຮະ 30 ບໍ່? ພີ່ນ້ອງເດີເນາະ ໃນເຮົາຂຶ້ນມາບໍ່ກິນ ປຶບ ລຸກຂຶ້ນເຈຍໆ ໃຊ່ໄໝນະ? ໂອ້ຍ ຄືເມື່ອຍແທ້ນະຮະ. ເລາະທົ່ວເລີຍເນາະ. ຖືວ່າເຕີບໜຶ່ງຢູ່ພີ່ນ້ອງເນາະ ຖືວ່າເຕີບໜຶ່ງຢູ່. ໂອ້ ເພິ່ນໃຫ້ມີຈົງມີໂຈະຄັກແນ່ເດ້ ເບິ່ງ ກິນກ່ອນ. ຜົມກາເຟຕິ ມີໄດເປົ່າຜົມເລີຍ. ໂອ້ ສະຜົມກ່ອນ. ມີໄດເປົ່າຜົມອີກຕິ. ມື້ອື່ນກໍນອນຫ້ອງນີ້ແຫຼະເນາະ. ຮະ? ມື້ອື່ນນະ. ຈັ່ງວ່າ ເອີ ຍັງແມ່ນຢູ່ຈັກ ຟັງໄປເນາະ ຊິເປັນຈັ່ງໃດກໍໄດ້. ມາກິນນ້ຳກ່ອນເນາະ. ດຽວຈັ່ງຄຸຍກັນ. ເລາະຕັ້ງແຕ່ 9 ໂມງ 10 ໂມງເຊົ້າພີ່ນ້ອງ ຈົນຮອດ 5 ໂມງແລງ. ຈັ່ງຊິໄປຕໍ່ກໍໄດ້ຢູ່ ແຕ່ແບບຄືວ່າເມື່ອຍເນາະ. ບໍ່ ມັນ ເວລາມັນແບບ ມັນອັນນັ້ນແລ້ວ ເວລາມັນໜ້ອຍແລ້ວ ກໍເລີຍບໍ່ໄດ້ພາກັນໄປ. ມື້ອື່ນຕໍ່ ແຖວຊ່ຳນີ້ກໍຍັງເມື່ອຍເນາະ ກໍມ່ວນເດ້ພີ່ນ້ອງເອີຍ. ມ່ວນຢູ່ ເພາະວ່າມັນຮ້ອນເດ້ ເຮົາກໍເລີຍເຮັດໃຫ້ເມື່ອຍເນາະ. ເອີ ມັນຮ້ອນ. ອ່ະ ກິນມາ. ຂ້ອຍບໍ່ກິນ ຂ້ອຍກິນມາ. ວ່າເພິ່ນວ່າຊິພາເລາະຕະຫຼາດບໍ່? ວ່າ ບໍ່ ຕະຫຼາດນັ້ນບໍ່ໄດ້ໄປແລ້ວ. ອ້າວ ເພິ່ນວ່າໄປ. ໄປບໍ່? ເອີ. ອັນນີ້ຈະເປັນຫ້ອງນ້ຳຕິດຕົວເດີພີ່ນ້ອງເນາະ 400,000 ປົກກະຕິນະ 480,000 ແຕ່ເຮົາເອົາສາມຫ້ອງ ແລ້ວມັນ ເຂົາເຈົ້າຫຼຸດໃຫ້ ເປັນ 400,000 ກໍໄດ້ວ່າຊັ້ນນະ ພີ່ນ້ອງເອີຍເນາະ. ກໍຄືວ່າແດ່ຫັ້ນແຫຼະ ເພາະວ່າມື້ຄືນນີ້ນະມາ ກະມື້ຄືນນີ້ຫ້ອງພັດລົມ ມື້ຄືນນີ້ກໍໄດ້ ພີ່ນ້ອງເອີຍເນາະ. ກະມັນກະແຕກຕ່າງກັນຢູ່ເນາະ ບ່ອນເຄື່ອງນັ້ນແຫຼະ. ແມ່ນໆໆ. ຜ້າຫົ່ມບໍ່ ບໍ່ຈິດນີ້ນະ? ຜ້າຫົ່ມ ຜ້າຫົ່ມ. ເອີ ຜ້າຫົ່ມ. ເອົາ ພີ່ນ້ອງເນາະ ມາ ສາວມີນາຄຸຍກັບທາງພໍ່ແມ່ພີ່ນ້ອງ FC ກ່ອນ ກະຊິມາຕອບເນາະ ຄຳຖາມທາງພໍ່ແມ່ພີ່ນ້ອງ FC ເພິ່ນໄດ້ຄອມເມັນກັນເຂົ້າມາໃນເລື່ອງການທີ່ບໍ່ຈິດເນາະ ສາວມີນາ ສາວກິ່ງຄຳ ບ່າວແສນ ບ່າວຕ້າ ບ່າວຄຳ ຂຶ້ນມານະຄອນຫຼວງວຽງຈັນໃນຄັ້ງນີ້ເນາະ ພີ່ນ້ອງເນາະ. ໃນຄວາມເປັນຈິງກະຂຶ້ນມາຕ້ອນຮັບເນາະ ຂຶ້ນມາຫຼິ້ນເນາະ ນຳທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ເພິ່ນມາແຕ່ສະຫະລັດເນາະ ອາເມລິກາ. ຕອນນີ້ເພິ່ນກະກຳລັງຂຶ້ນເຄື່ອງບິນມາ ພີ່ນ້ອງເອີຍເນາະ. FC ເພິ່ນວ່າ ອ້າຍເນາະ ມີເງິນແລ້ວໄປທ່ຽວເນາະ ເຂົາອັນນ່າ ບໍ່ຈິດ ບ່າວແສນ ທາງທີມງານນີ້ກໍໄດ້. ກະຈຸດປະສົງຫຼັກໆ ກະມາຫາທາງອ້າຍກັບເອື້ອຍເພິ່ນ ພີ່ນ້ອງເອີຍເນາະ. ກະເລີຍຂຶ້ນມາທາງນີ້ ມີໂອກາດ ກະເລີຍແວະພາກັນເປີດຫູເປີດຕາ. ເພາະວ່າມັນກໍບໍ່ໄດ້ໄກປານໃດ. ແມ່ນໆໆ ແບບ 40 30 ນາທີ 20 ນາທີ ແບບຊີ້ນະ ພີ່ນ້ອງ. ແມ່ນ ເຮົາບໍ່ໄດ້ອອກຈາກຕົວເມືອງເນາະ. ພໍດີຂຶ້ນມາກະ ເຮົາກະມີເຄື່ອງຂອງທຳມະຊາດເນາະ. ແມ່ນ. ໂຕທີ່ເຮົາຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງຫັ້ນແຫຼະ. ບາງຄົນກະຊື້ນັ້ນແດ່ ຊື້ນີ້ແດ່ ແບບວ່າເອົາຂອງທຳມະຊາດມາສູ່ອ້າຍກັບເອື້ອຍເພິ່ນມາຕ້ອນ ແລ້ວກະພີ່ນ້ອງເພິ່ນຢູ່ທາງວຽງຈັນ ໂດຍ ກະຈະໄດ້ກິນຂອງທຳມະຊາດນຳກັນເນາະ. ໂດຍ. ກະຕອນນີ້ເພິ່ນກະຍັງຂີ່ເຄື່ອງບິນມາຢູ່ ພີ່ນ້ອງເອີຍເນາະ. ນັ້ນແຫຼະສາເຫດທີ່ວ່າທາງທີມງານພາກັນຂຶ້ນມານະ ຄັນວ່າອັນນ່າ ອ້າຍເອື້ອຍເພິ່ນບໍ່ທັນມາກະ ເຮົາເອງກໍຈັກຊິມີໂອກາດໄດ້ຂຶ້ນມາຫຼືບໍ່ ພີ່ນ້ອງເອີຍເນາະ. ພຸ້ນແຫຼະ ຫາເງິນຫາຄຳໄດ້ພຸ້ນແຫຼະ ພີ່ນ້ອງເອີຍ ຈັ່ງຊິໄດ້ຂຶ້ນມາເລາະ ກໍຖືວ່າເປັນບຸນວາສະໜາ. ວາສະໜາເດີ ພີ່ນ້ອງເນາະ. ບຸນວາສະໜາອີ່ຫຼີເນາະ. ແມ່ນ. ບຸນວາສະໜາອີ່ຫຼີເດ້ ພີ່ນ້ອງເອີຍເນາະ ໄດ້ມາວຽງຈັນເນາະ. ໂດຍ. ມາມື້ແລກກໍພາກັນຕື່ນຫູຕື່ນຕາແລ້ວ ມື້ທີໜຶ່ງ ມື້ທີໜຶ່ງ ຂາຈົນອ່ອນ. ມື້ທີສອງມານີ້ ແບບວ່າ ຍັງນອນໃນຫ້ອງຢູ່ຕິ. ເຮົາແບບວ່າເຮົາບໍ່ຂໍອະນຸຍາດນຳ ມື້ແລກເນາະ ແດດເດ້ ຮ້ອນເດ້ ພີ່ນ້ອງເອີຍ. ສາມມື້ສີ່ມື້ນີ້ແລ້ວມັນແດດແຮງ. ແຕ່ວ່າຊາຢູ່ບ້ານເຮົາບັດມັນເນາະ ທຳມະຊາດ ແມ່ນ ແບບມັນບໍ່ໄດ້ແດດຄືນີ້ນະ. ນັ້ນແຫຼະ ນັ້ນແຫຼະ. ພໍຂຶ້ນມາບັດແດດແຮງບັດນີ້. ຕອນນີ້ກໍ 4 ໂມງເນາະ ພີ່ນ້ອງເນາະ 4 ໂມງແລງ 4 ໂມງແລງກໍພາກັນມາຫາບ່ອນພັກບ່ອນເຊົາ ແລ້ວກໍຊິລົງໄປພຸ້ນແຫຼະ ເລາະແຖວສະຫວົງສະຫວັນເນາະ ໄປຫາອັນນ່າ ຊື້ຂອງຢູ່ຂອງກິນ. ສະຫວັນເລີຍ. ອໍ ວຽງຈັນເນາະ ວຽງຈັນ. ໂອ້ຍ ຊິໄດ້ຄົນບໍ່ເຄີຍມາ ພີ່ນ້ອງເນາະ. ນັ້ນແຫຼະ ນັ້ນແຫຼະ. ເວົ້າບໍ່ໄດ້ເລີຍ ພີ່ນ້ອງເອີຍ ບັດນີ້. ກະຄືວ່າແຫຼະ ພີ່ນ້ອງເອີຍເນາະ ຂຶ້ນມານີ້ກະທາງອ້າຍເອື້ອຍເພິ່ນໃຫ້ຂຶ້ນມາເດີ ພີ່ນ້ອງເນາະ ໃຫ້ຂຶ້ນມາຫຼິ້ນນຳກັນ ຢາກໃຫ້ນ້ອງໆເນາະ ເປີດຫູເປີດຕາ ໄດ້ເຫັນ ຢາກໃຫ້ນ້ອງໆໄດ້ເຫັນ ກະຂໍຂອບຄຸນຂອບຄຸນທາງອ້າຍກັບເອື້ອຍເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ທີ່ວ່າຊັບພອດເນາະ ໃນເລື່ອງການໄປການມາແດ່ ພີ່ນ້ອງເອີຍ. ກະຖືວ່າ ໂອ້ຍ ລຳພັງທາງທີມງານເຮົາເອງກະ ໂອ້ ຊິບໍ່ໄຫວຄືກັນເນາະ. ມີແຕ່ວ່າຈັ່ງໃດກໍຕາມແຕ່ ພີ່ນ້ອງເອີຍເນາະ ໄດ້ມາເຫັນໜ້າອ້າຍກັບເອື້ອຍເພິ່ນ ຫຼືວ່າໄດ້ມາທ່ຽວທາງນີ້ກະດີໃຈ ດີໃຈເນາະ ດີໃຈ ພີ່ນ້ອງເອີຍ. ມີແຕ່ວ່າດຽວຊິໄປເລາະເບິ່ງທັງເຂົາບ່າວແສນ ແລ້ວກະບ່າວຄຳ ບ່າວຕ້າກ່ອນ ເປັນຈັ່ງໃດທາງນັ້ນກໍໄດ້ ຫ້ອງເພິ່ນ ໄປເຄາະເບິ່ງດູນະ ໄປເຄາະເບິ່ງກ່ອນ. ບໍ່ແມ່ນນອນກອດກັນບໍ່ຈັກ. ຄັກແນ່ ບໍ່ ຄົນນັ້ນບໍ່ເຄີຍດອກ ບໍ່ຊົງດອກຄົນນັ້ນນະເນາະ. ຄັນຂ້ອຍກັບເຈົ້າຈັກແຫຼະ ບໍ່ເຊື່ອດອກ. ເອົາ ນອນໂລດນີ້ເນາະ. ນອນຖ້າເດ້ ມັນ ມັນເຢັນຕິພີ່ນ້ອງເອີຍ. ມາ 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 ຊະ ດຽວຊິຍ່າງເລາະກ່ອນພີ່ນ້ອງເອີຍເນາະ. ໂອ້ ແບບນີ້ ອຶບ ຕ້ອງເປີດຊີ້ກ່ອນ. ໂອ້ ຫຼາຍຂັ້ນ ໂອ້ໂຫ ເປັນຈັກໂຮງແຮມຫຍັງກ່ອນພີ່ນ້ອງເອີຍ. ຈະມີອັນນ່າ ເພິ່ນປູເນາະ ປູບ່ອນຍ່າງ. ໂອ້ ສົມລາຄາຢູ່ພີ່ນ້ອງເນາະ ກໍຖືວ່າສົມລາຄາຢູ່. ຈະມີໂຮງແຮມເພິ່ນເດີພີ່ນ້ອງເນາະ ຂອງບໍ່ແສນເພິ່ນນະ 309 ຂອງຈິດ 308. ຮັລໂຫຼ ທຳອະໄລຢູ່ເນາະ? ຍັງບໍ່ທັນຄ່ຳກໍໄດ້ ເຮັດຫຍັງຫັ້ນນະ? ໂອ້ ຍັງບໍ່ທັນຄ່ຳກໍເຮັດຫຍັງຫັ້ນນະ? ໂອ້ຍ ເມື່ອຍແລ້ວ ເຂົ້າມາຫ້ອງມັນເຢັນ ມັນຢາກນອນຕິບາດ. ຕາຍ ຄ່ຳກ່ອນເຫັນວ່າກໍໄດ້ເນາະ. ຊິໄປທາງໃດຢູ່ບໍ່ ຊິອາບນ້ຳແລ້ວ. ຂ້ອຍຊິໄປຢ້ຽມທາງນັ້ນແຫຼະບາດນີ້. ນີ້ໄປຢ້ຽມເຂົາເບົາຕ້ານີ້ ໄປເບິ່ງນຳກັນໄປ. ເອີ ໄປ ອຸ້ຍ ມາເບິ່ງ ມາເບິ່ງ ທາງນີ້ເຮັດຫຍັງຢູ່ທາງນີ້? ເຈົ້າວ່າໃຫ້ຄິດຮອດອັນນ່າ ເມຍເດ້ຈັກ. ຍັງຄືລະ ເອີ ເຮັດຫຍັງນະ? ເຮັດຫຍັງກັນ? ໂອ້ ພາກັນນອນແລ້ວ. ອໍ ນອນຄັກກະດີ. ບໍ່ເຢັນ. ແຕ່ຂ້ອຍຍັງ 30 ພຸ້ນເດ້ ບໍ່ແຊນ. ໂອ້ຍ ແມ່ນບໍ່ ບໍ່ແຊນ? ວິທີເປີດແອເຢັນດີ ທີ່ເຢັນຕ້ອງປະມານນີ້. ແມ່ນ. ເປີດຂຶ້ນມັນຮ້ອນ. ອີ ແຕ່ດຽວມັນແຮງເນາະ. ໂອ້ ເອົ້າ ຄືບໍ່ຕ່າງ ບໍ່ຄື ບໍ່ກວ້າງຄືກັນເນາະ ຫ້ອງໂຕນີ້ເນາະ. ເອີ ເຮົາກໍວ່າ ບໍ່ ຫາກຳລັງຮູ້ເລີຍ. ໂອ້ ເຈົ້າຄິດຜິດມາຕະຫຼອດ. ເອີ ຢ້ານເປີດ ຍິ່ງເປີດແຮງຍິ່ງຮ້ອນແມ່ນບໍ່? ມື້ອື່ນນະ ມື້ອື່ນນີ້ຂ້ອຍຊິຕື່ນ 8 ໂມງ ເຕັມທີ່ເລີຍ ມື້ນອນພັກຜ່ອນເຕັມທີ່ກ່ອນ. ເວົ້າງ່າຍໆກໍຄືພັກເອົາແຮງ. ໂອ້ຍ ເລີຍເວລາໄດ້ເນາະ ເລີຍເວລາໄປກໍບໍ່ໄດ້. ວ່າແນວໃດເຮົາກໍຍັງຂີ່ຢູ່ນີ້. ເອົ້າ ໃຊ້ລົດເຮົາຈອດພຸ້ນ. ໂອ້ ຢູ່ພຸ້ນເດ້ລົດເຮົາຈອດ. ທາງຢູ່ທາງນັ້ນ. ອໍ ເອີ ເຮົາເຂົ້າມາທາງນັ້ນເນາະ. ເຮົາເຂົ້າມາທາງນັ້ນ ພີ້ ເຮົາມາພີ້. ເຂົ້າມາໃນເນາະ. ເລິກເດ້ ເຂົ້າມາເລິກເຕີບ. ເຈົ້າວ່າຂ້ອຍຈອດລົດຜິດໄດ້ບໍ່? ຈັງຫວະເນາະ. ຜິດດອກ. ຈອດໄດ້ຢູ່ວ່າຫັ້ນນະ. ໂອ້ຍ ເອົ້າ ມາແດງວັນ. ໂອ້ຍ ແມ່ນເລີຍ ແມງວັນ. ໄຂ່ອອກນີ້ບໍ່? ໄຂ່ອອກນີ້ ໄຂ່ບໍ່ເປັນ. ເອີ ນີ້ ໄປ ໄປແລ້ວ ນີ້ ເອີ ບໍ່ໄປຫ້ອງນ້ຳ. ເອີ ເອົາ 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 ໄດ້ມື້ນີ້ກໍດູມື້ນີ້ເນາະ. ໂອເຄ ໂອເຄຢູ່ມື້ນີ້. ໂອ້ ໄດ້ເຫັນ ໂອ້ ບໍ່ນີ້ ບໍ່ເຫັນໄດ ຜ້າຫົ່ມ. ເອີ ຜ້າຫ້ອງ ຜ້າຫ້ອງ ຜ້າແບບວ່າຫ້ອງທາງຕີນໄວ້ ມັນດຳເນາະ ມັນດຳ. ເອີ ແນ່ນອນທີດຽວ. ນີ້ຜ້າຫົ່ມ ໃຄກວ່າມື້ຄືນ. ເອົາເລີຍແທ້ ເອົາຕີນການນອນເລີຍເນາະ. ຂ້ອຍນັ່ງໄດ້ຢູ່ວ່າ ຂ້ອຍຍັງບໍ່ໄດ້ນັ້ນນີ້. ຂ້ອຍຍັງບໍ່ໄດ້ອາບນ້ຳ. ໃຜອາບ? ເອີ ມື້ອື່ນກໍນຸ່ງອີກໂຕນີ້. ເອີ ກໍບໍ່ຄຳແລ້ວກໍຈັກແນວເບິດປານໃດເດ້. ໂອ້ຍ ສາຍທັກແວັດບໍ່? ເອີຍ ເອົາແຕ່ຜົວກັນ. ໂອ້ ຍັງບໍ່ເຂົ້າເນາະ. ອັນນີ້ມັນບໍ່ໄດ້ ມັນບໍ່ໄດ້ເລື່ອງ ບໍ່ເອົາມານຳໃຊ້ກໍໄດ້. ໃຊ້ແວັດສູ້ຊີວິດ. ຮະ? ສູ້ຊີວິດ. ບໍ່ ມັນຊິເສຍໂທລະສັບແບັດເຮົາ ສາຍມັນບໍ່ມີຄຸນນະພາບ ອັນນີ້ນະ. ເອົາອີ່ຫຼີ ມັນສາຍນັ້ນບໍ່? ຂ້ອຍອັນຫົວມັນບໍ່ເຫັນນະ ຫົວມັນ. ເອີ ເອົາ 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 ໄປເຈີເປັນເລື່ອງເງິນກັນ. ມີເງິນບໍ່? ຢືມຢູ່ບໍ່ແດ່? ວ່າແລ້ວ. ເອົ້າ ຄືເປັນແນວນັ້ນນະ? ເອີ ໂດຍ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ກໍຖືວ່າໄດ້ປຶກສາຫາລືກັນ ກະໄດ້ບອກທາງ FC ແລ້ວ ເພາະວ່າທາງ FC ບາງທ່ານ ຫຼາຍໆຄົນເພິ່ນກໍບໍ່ຮູ້ວ່າ ເອົ້າ ຂຶ້ນມາຫຍັງຫັ້ນນະ. ຄືບອກ FC ແລ້ວວ່າຈຸດປະສົງຂຶ້ນມາໃນຄັ້ງນີ້ກະມາຕ້ອນ ມາຫຼິ້ນນຳທັງອ້າຍກັບເອື້ອຍ. ມາຫຼິ້ນນຳອ້າຍ. ແມ່ນໆ ກັບເອົາຂອງຝາກຂອງຕ້ອນຂອງທຳມະຊາດເຮົາຫັ້ນແຫຼະ ມາໃຫ້ເພິ່ນ ພີ່ນ້ອງເອີຍ. ກັບທາງອ້າຍເອື້ອຍເພິ່ນກໍຢາກໃຫ້ທາງແຖວເຮົານີ້ແຫຼະ ມາເປີດຫູເປີດຕາ ແມ່ນ ແລ້ວກະມັນ ແມ່ນໆໆ ມັນໃກ້ທາງນີ້ ກໍເລີຍເຮົາມີໂອກາດແວະຫຼິ້ນກ່ອນເພິ່ນ ກໍເລີຍອັນນ່າ ຫຼິ້ນກ່ອນຊະ ວ່າຊັ້ນນະ ພີ່ນ້ອງເອີຍ. ແມ່ນໆ. ກະພຸ້ນແຫຼະ ອີກຕອນແລງມື້ອື່ນເນາະ ແມ່ນບໍ່? ຖ້າວ່າເຮົາກໍບໍ່ໄດ້ມາເນາະ ບໍ່ກ້າມາຄືກັນ. ບໍ່ກ້າມາແລ້ວ ບໍ່ກ້າມາ ບໍ່ກ້າມາຄືກັນ. ບໍ່ໄດ້ມີຫຍັງເປີດ ເລີຍດອກໄຟ ເທິງຫົວ. ອັນນັ້ນມັນຄືຊິ ປິດໄວ້ແລ້ວ. ເອົາ ຫ້ອງມົດເຈົ້າຢູ່ບໍລິເວນນີ້ບໍ່? ຄືກັນ. ສະວິດໄຟນີ້. ບໍ່ແມ່ນຂ້ອຍຈະບໍ່ເຂົ້າເດ້ຊັ້ນອັນນີ້ ແທນ ຄົງບໍ່ເປີດເນາະ. ຄັກແນ່ດີພີ່ນ້ອງເອີຍ. ເອົ້າ ແລ້ວຍັງບໍ່ຖາມລູກຂ້ອຍ ເຂົ້າມາຕອນບິດດອກ ບໍ່ຈັກບ່ອນເປີດໄຟ ບ່ອນເປີດເມື່ອຍ. ສຽບບັດ ເຈົ້າສຽບບັດວະ ຄີກາດ. ແຍ່ງກັນນອນບໍ່ບັດນີ້? ເມຍຂ້ອຍວ່າປັນກັນເດີວ່າຊັ້ນ. ຂ້ອຍວ່າມັນໄກກັນໂພດເດ້ນີ້ວ່າ. ມັນກໍນອນແຍກກັນເດ້. ບໍ່ໄດ້ນອນນຳກັນ. ເຈົ້າກໍໄດ້ເຫັນວ່ານີ້ ໃຫ້ມັນຄຸ້ມ ຕ້ອງແຍກຄົນນອນໄດ໋ ແຍກກັນນອນໄດ໋. ວ່າຕອນແລກກໍຢາກໄດ້ຫ້ອງອັນຕຽງຄູ່ຢູ່ ເອີຍ ຕຽງດຽວ ຕຽງດຽວ. ເສື້ອຜ້າ ເສື້ອຜ້າຂອງຊາ ນອນກອດເມຍແດ່ ວ່າໄດ້ກໍໄດ້. ເພິ່ນຊິວ່າຮ້າຍກັນບໍ່? ໂອ້ຍ ຫຼິ້ນບໍ່ມ່ວນເດ້. ເອົາໆ ໄປກັນອີກເລີຍຕິ ໃຈໂດຍມື້ນີ້ຕິ. ໄປຊະໄປພີ່ນ້ອງເອີຍເນາະ ດຽວຊິໄດ້ຈົບຄລິບກ່ອນ ຖືວ່າສົມມາພາຄວນແຫຼະ. ມີແຕ່ວ່າຊິໄດ້ລັກເອົາອັນນ່າ ອັນນີ້ເພິ່ນໄດ້ເມືອ ຮູບໄດ້ເມືອຕິດຢູ່ຫຼັງ ອັນນ່າ ເທິງຫົວເຮືອນຂ້ອຍ ຫ້ອງຂ້ອຍ. ບໍ່ໄດ້ກໍແຕ່ໄປຕາມຮູບດີໆໄດ໋. ຄັນຫ້ອງອັນນີ້ ອັນເຄື່ອງຄືວ່າໃຊ້ຫາ ນີ້ ມັນຄືໂຫດເນາະ. ຄວາມໝາຍຄືວ່າຫຍັງ? ຄືວ່າວາງຜິດ ອັນນີ້ຄືຖືກຊຸດແລ້ວແມ່ນບໍ່ ບ່າວແສນ? ເຈົ້າເຫັນແລ້ວວ່າແບບເພິ່ນແຂນ ເອົາດີໆເດີ ເດີ ຖ້າຂ້ອຍເຊີນຫາ ເທິງເດີ ເພິ່ນ ຖ້າຂ້ອຍເຊີນຫາ ເພິ່ນຈະບອກເດີ. ນີ້ບໍ່? ແມ່ນ ເຊີນຫາ ເພິ່ນຈະບອກວ່າໝ່ອງນີ້ແຫຼະນີ້ ຖືກຊຸດ. ກໍໝ່ອງເຮົານອນຄືນນີ້ ເມື່ອຄືນນີ້ກໍມັນເປັນຫ້ອງພັດລົມເດ້. ອັນນີ້ຄືຊິບໍ່ມີພັດລົມດອກ. ແຕ່ລະວັນພັກໄດ້ແຕ່ລະໝ່ອງ. ແມ່ນພີ່ນ້ອງເອີຍ ອັນນີ້ຄືວ່າຖືກຊຸດແລ້ວພີ່ນ້ອງເອີຍ. ແຕ່ລະໝ່ອງກໍຊິໝ່ອງທີ່ ໂຮງແຮມແຕ່ລະໝ່ອງ ໂຫດຢູ່ເດ້. ກວ້າງເດ້ ອັນນີ້ໂຫດເດ້ ນີ້ບໍ່ຄຳເດ້. 400,000 ລ້ານກໍມີແມ່ນບໍ່? ໂອ້ ລ້ານພຸ້ນ. ຮະ ຢູ່ພີ້ໃດ໋ ຢູ່ໂຮງແຮມວຽງຈັນນີ້ໃດ໋. 2 ລ້ານ ລ້ານຫ້າກໍມີ. ລ້ານ 2 ລ້ານພຸ້ນເດ້ນີ້ເນາະ. ແຕ່ວ່າມື້ຄືນນີ້ນັ້ນ ຖືກສຸດລະ. ເພິ່ນຫາກ່ອນ ເຮົາວ່າຊິກັບໄປນອນມັນກໍໄກ. ບໍ່ ພີ່ນ້ອງ ກັບກໍຊິບໍ່ຢາກຫຍັງນະ ມັນລົດຫຼາຍດີເດ້ ລົດຫຼາຍ ລົດຫຼາຍ. ບໍ່ຢາກຂັບແບບສະລຸສະຫຼາຍຕະຫຼອດເນາະ. ນີ້ ອັນນີ້ກໍບໍ່ໄດ້ຕິລາວດອກພີ່ນ້ອງເນາະ ລົງໜ້າລົງຫຼັງ ເອົາໄປມາເປັນເລກສູນແລ້ວຈຶ່ງໄປໄດ້ພີ່ນ້ອງເນາະ ຄັນບໍ່ເປັນເລກສູນໄປບໍ່ໄດ້. ລົງຢູ່ຫາ ແຕ່ວ່າມັນກໍບໍ່ໄດ້ລົງແທ້ ແຕ່ວ່າລົງຖືກທາງ ລົງຖືກທາງ. ແຕ່ວ່າລົງອັນສວນເລນຄືອັນແມ່ນັ້ນບໍ່ ຕາຍຄັກກວ່າ ກໍພໍຖືກເລນຢູ່ບໍ່ນີ້ບໍ່ ຖ້າຖືກເລນ ເອົາ ແລ້ວເຂົາເຈົ້າໄລ່ໄດ໋. ເພາະວ່າສວນເລນນະ. ມັນບໍ່ແມ່ນທາງເຮົາເຄີຍທ່ຽວ. ບໍ່ຈັກ ລົງແບບວ່າເລີຍທາງ. ອັນນີ້ແຕ່ວ່າຖືກເລນເຕືອເນາະ. ແມ່ນ ຖືກເລນ. ເຂົາເວົ້າວ່າຖາມກັນ ຈັກຊິຖາມຜູ້ໃດ ຖາມໃຜ ຕ່າງຄົນຕ່າງບໍ່ຮູ້ເນາະ. ແມ່ນ ມັນຈັກຊິ ເຮົາບໍ່ເຄີຍຂັບລົດໃນເມືອງ ບໍ່ໄດ້ຈັ່ງໃດພີ່ນ້ອງເນາະ. ເອົາ ແຕ່ວ່າລະຫວ່າງສະຫວັນກັບວຽງຈັນນີ້ ເອົາ ສະຫວັນຂັບງ່າຍກວ່າອີກ. ຂັບງ່າຍບໍ່? ໂອ້ຍ ສະຫວັນກໍນ້ອຍເນາະ. ຄົນລະເລື່ອງກັນເລີຍ. ຄົນລະເລື່ອງບໍ່? ວຽງມັນກໍໃຫຍ່. ໃບຂັບຂີ່ກໍຄືເວົ້າແລ້ວ ໃບຂັບຂີ່ກໍມັນເນາະ ຄົນລະຢ່າງກັນ. ອັນນີ້ເພິ່ນເຫັນເພິ່ນຂັບລົດນີ້ ຂັບລົດໄປ ຂັບລົດແບບມັນແບບເຊັງໃບຂັບຂີ່ແບບ ຈູ້ຈູ້ຈູ້ເນາະ. ນີ້ເດ້ ຮູ້ຈັກບໍ່ ແບບໃດ. ແມ່ນ ຄືກັນນັ້ນແຫຼະ ຄືກັນ ຜູ້ເປັນຜູ້ ເພາະວ່າຫົນທາງເຂົາເຈົ້າແປງໃໝ່ເລື້ອຍໆເດ້ແສນ. ແລ້ວກໍເວົ້າຢູ່ວ່າວຽງຈັນນີ້ ບາງຄົນກໍ ປັບປ່ຽນ ປັບຄືກັນ. ເອົາ ມັນເນາະ ມັນກໍຜູ້ເກັ່ງຜູ້ບໍ່ເກັ່ງຫັ້ນແຫຼະ. ແມ່ນ ຂັບລົດກໍໄດ້ ມັນກໍບັດເຮົາບັດເຫັນຜູ້ເຂົາເຈົ້າຈິ້ວເຈົ້າຈິ້ວເຈົ້າ. ເວົ້າງ່າຍໆ ກໍຜູ້ເຄີຍໃຊ້ຊີວິດຢູ່ກັບ ແມ່ນ ກັບຢູ່ນີ້ກັບຄົນມາແຕ່ຕ່າງຖິ່ນ. ແມ່ນ ມາປຸບບາດດຽວຊິໃຫ້ຄ່ອງແຄ້ວເລີຍກະ. ແມ່ນ ແມ່ນ. ໂອ້ ມັນເປັນແບບຄືທາງເຮົາໄປໂຮງໝໍແຂວງແຕ່ກີ້ນະ ທັງສວນທັງກັບເນາະ. ບັດນີ້ເຂົາບໍ່ໃຫ້ສວນເລີຍຫັ້ນ ເຫັນບໍ່? ທີ່ສວນ ເປັນເດີນດຽວຕິ ເປັນດິນເລີຍຫັ້ນ ກໍປິດ ແຕ່ງ ໆ ຊັ້ນນັ້ນຢູ່ເຊໂນເຮົາເດ້ ມີຄືກັນເລີຍ. ອ້າວ ເຊໂນແຕ່ກີ້ກໍກັບໄປກັບມາເດ້ ທາງນັ້ນເສັ້ນນັ້ນນະ ບໍ່ໄດ້ໂຄ້ງກັບຜູ້ບາດນີ້ຫັ້ນເນາະ ກໍຊັ້ນແລ້ວ ເຫັນບໍ່? ໂອ້ ສົ່ງລູກວ່າ ສົ່ງລູກວ່າ. ອ້າງລູກອ້າງເຕົ້າ. ໂອ້ ຄືລູກໂລດເນາະ. ພູມໃຈ ຂ້ອຍ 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 ຂ້ອຍໃຫ້ເມຍຊື້ເອງເລີຍ. ຂ້ອຍກໍມີກັນ ຂ້ອຍກໍ ໂທເລີຍບໍ່ລະ? ກໍໂທແຫຼະ ຂ້ອຍກໍ ນັ້ນເດ້ ໂອຕາເດີ ນີ້ເດີ ຂອງຜູ້ຍິງບໍ່ນີ້? ຄືມັນເນາະ. ນັ້ນເດ້ ຂອງຜູ້ຍິງ. ຂອງຂ້ອຍບັດນ້ອຍສຸດແລ້ວເນາະ ແຕ່ລູກຂ້ອຍນ້ອຍ ນ້ອຍກວ່ານີ້ລູກ. ເຮົາບໍ່ມີ ເຮົາຂອງຕົວເອງ. ມີແຕ່ໄປເບິ່ງຊື່ ກ້າຊື້ ຖົງນີ້ກໍຊື້ມາຝາກເມຍໄດ້ນີ້ ຕົວໃດອານຸນ ຢ້ານອານຸນເວົ້າເນາະ ເປັນອີກ ນຸ່ງດິນການ ໂອ້ ເຢັນເດ້ເດັກນ້ອຍ ໂອ້ ຄືຈັງເລີຍ ຕື່ນເຕັ້ນຄັບ ໂດຍ ໂດຍ ເອົາ ພີ່ນ້ອງເດີ ເອົາ ເປັນກຳລັງໃຈໃຫ້ເດີ ພີ່ນ້ອງເດີ ເອົາ ສະບາຍດີ ສະບາຍດີ ເລີ່ມເຢັນແລ້ວ ສະບາຍດີ ເນາະ ໂອເຄ ໂອເຄ ຂ້ອຍຄິດວ່າເປີດແຮງ.